າຍດີ ມື້ນີ້ຊິມາແນະນຳສະຖານທີ່ທ່ຽວໃນລາວ 3 ຄືນ 4 ມື້ເນາະທຸກຄົນເນາະ. ຄືທຸກຄົນຈະໄດ້ທ່ຽວແບບວ່ານັ່ງລົດໄຟທ່ຽວແບບໄດ້ຕາມສະບາຍເລີຍທຸກຄົນ ໃນການເດີນທາງງ່າຍດີເດີທຸກຄົນເດີ. ເລີ່ມແລກເລີຍ ເຮົາຈະເລີ່ມຕົ້ນຈາກວຽງຈັນເນາະທຸກຄົນເນາະ. ແມ່ນໃຜທີ່ຢູ່ໄກຫຍັງໄປເລີ່ມຕົ້ນຈາກວຽງຈັນເລີຍທຸກຄົນເນາະ. ຄືໄປນອນທີ່ວຽງຈັນໜຶ່ງຄືນເນາະທຸກຄົນເນາະ. ຕື່ນເຊົ້າມາ ໄປນອນທີ່ວຽງຈັນໜຶ່ງຄືນເນາະ. ຈາກນັ້ນກໍໄປ ພໍມື້ຖັດມາເນາະ ມື້ທີສອງເນາະ ມື້ແລກເປັນເຮົານອນຢູ່ວຽງຈັນແລ້ວແມ່ນບໍ່ທຸກຄົນເນາະ. ມື້ທີສອງເຮົາກໍໄປຂຶ້ນລົດໄຟຢູ່ວຽງຈັນເນາະທຸກຄົນເນາະ ເປັນລົດໄຟລາວຈີນ ແລ້ວທຸກຄົນສາມາດຂຶ້ນຈາກວຽງຈັນໄດ້ເລີຍເນາະ. ແລ້ວທຸກຄົນກໍໄປຫຼວງພະບາງ ທຸກຄົນໄປຫຼວງພະບາງເດີທຸກຄົນເດີ ໄປຫຼວງພະບາງ ໄປນອນຢູ່ຫຼວງພະບາງໜຶ່ງຄືນ. ຕື່ນເຊົ້າມາຕອນທ່ຽງ ຫຼືວ່າຕອນບ່າຍ ທຸກຄົນສາມາດຈອງຕົ໋ວແບບລົດໄຟໄດ້ ຜ່ານອີ່ຫຍັງກໍໄດ້ທຸກຄົນເດີ. ນັ້ນແຫຼະທຸກຄົນ ຫຼັງຈາກນັ້ນທຸກຄົນກໍໄປຂຶ້ນລົດໄຟເນາະ ຄືນທີສອງນອນທີ່ຫຼວງພະບາງ. ຫຼັງຈາກນັ້ນກໍທຸກຄົນກໍຕື່ນເຊົ້າມາຂຶ້ນລົດໄຟຈາກຫຼວງພະບາງມາທີ່ວັງວຽງເນາະທຸກຄົນເນາະ ມາທີ່ວັງວຽງເນາະ ໄປນອນຢູ່ວັງວຽງໜຶ່ງຄືນເນາະທຸກຄົນເນາະ. 3 ຄືນພໍດີເລີຍທຸກຄົນເນາະ. ຈາກນັ້ນເນາະທຸກຄົນເນາະ ແລ້ວທຸກຄົນກໍກັບມາຈາກວັງວຽງເນາະ ມາທີ່ວຽງຈັນ ແລ້ວທຸກຄົນກໍສາມາດກັບປະເທດຂອງຕົວເອງໄດ້ເລີຍ. ອັນນີ້ເປັນສະຖານທີ່ທ່ຽວປະມານວຽງຈັນ, ຫຼວງພະບາງ ແລ້ວກະວັງວຽງເນາະທຸກຄົນເນາະ. ອັນນີ້ສາມທ່ຽວນີ້ທຸກຄົນສາມາດນອນທັງວຽງຈັນໄດ້ ແລ້ວກະນອນທັງຫຼວງພະບາງໄດ້ໜຶ່ງຄືນ ແລ້ວກະທັງເມືອງເຟືອງນຳ ເອີຍ ວັງວຽງນຳ. ແຕ່ຖ້າຫາກວ່າໃຜຢາກຈະໄປຕໍ່ເມືອງເຟືອງ ແນະນຳວ່າໃຫ້ນອນເປັນ 4 ຄືນໄປເລີຍທຸກຄົນເນາະ ເພາະວ່າຢາກໃຫ້ທຸກຄົນໄດ້ນອນຂອງແຕ່ລະ ວຽງຈັນບໍ ຫຼວງພະບາງບໍ ວັງວຽງ ເມືອງເຟືອງຫັ້ນນະ ທຸກຄົນສາມາດໄປນອນໄດ້ ແລະ ລົດໄຟມັນສາມາດໄປຮອດກັນໄດ້ເລີຍເນາະ. ອັນນີ້ເປັນຈຸດພາກກາງຂອງລາວທີ່ອອກໄປໂຊນທາງພາກເໜືອຂອງລາວເນາະ. ທຸກຄົນສາມາດໄປທ່ຽວໄດ້ແບບນີ້ແຫຼະ ນັ່ງລົດໄຟໄປທ່ຽວຫາກັນໄດ້ງ່າຍນະທຸກຄົນ ແບບບໍ່ຕ້ອງແບບວ່ານັ່ງລົດຫຍັງປະຕິດປະຕໍ່ກັນຫຼາຍນະທຸກຄົນ ມັນຈັ່ງບໍ່ເມື່ອຍເນາະ. ແບບເປັນການທ່ຽວແບບເຊບເວລາເນາະ ເຊບເວລາໃນການເດີນທາງ ແຕ່ວ່າເຮົາກະເອົາເວລານັ້ນ ເວລາທີ່ເຫຼືອໄປທ່ຽວຫຼາຍກ່ອນເນາະ. ອັນນີ້ຄືສຳລັບນ້ອງຕຸກຕາເປັນການແນະນຳເດີ ເພາະວ່າຖ້າໄປທາງແຂວງນ້ອງຕຸກຕານະ ເສັ້ນທາງມັນລຳບາກແຮງທຸກຄົນ ມັນໃຊ້ເວລາໝົດມື້ໝົດຄືນເລີຍແຫຼະ ມັນໃຊ້ເວລາດົນ. ແຕ່ວ່າຖາມວ່າເປັນທຳມະຊາດບໍ່? ແນ່ນອນວ່າມັນເປັນທຳມະຊາດແຮງຂະໜາດເລີຍທຸກຄົນ. ແຕ່ວ່າຖ້າທຸກຄົນຢາກຈະໄປທ່ຽວແບບປະຢັດງົບປະຢັດເວລາ ແນະນຳແບບນີ້ເລີຍນະ ທຸກຄົນສາມາດໄປຈອງແບບ ແນະນຳວ່າໃຫ້ຈອງແບບອອນລາຍອີ່ຫຍັງໄວ້ທຸກຄົນເນາະ ແລ້ວກະກະກຽມເວລາໃຫ້ພ້ອມໃນການເດີນທາງໃນການທ່ຽວໃນລາວເນາະ. ຫຼືວ່າໃຜທີ່ບໍ່ຊີຣຽສເລື່ອງເວລານະທຸກຄົນ ທຸກຄົນກໍສາມາດທີ່ຈະທ່ຽວລາວໄດ້ຕາມອັດທະຍາໄສທີ່ເຈົ້າຢາກຈະໄປໃສກໍແລ້ວແຕ່ເລີຍ. ແຕ່ວ່າຖ້າໄປທ່ຽວລາວແລ້ວສາມາດນອນເຮືອນຄົນລາວໄດ້ບໍ່ເນາະ? ອັນນີ້ເປັນຄຳຖາມທີ່ຖາມເຂົ້າມາຫຼາຍແຮງ. ຄືໄປທ່ຽວລາວ ທຸກຄົນຈະໄປນອນເຮືອນຄົນລາວຄົນໃດ ທຸກຄົນຕ້ອງຮູ້ຈັກຄົນນັ້ນກ່ອນ ແລະ ໄປແຈ້ງເຈົ້າບ້ານທີ່ເຈົ້າຈະໄປນອນ. ນັ້ນແຫຼະ ສະນັ້ນກ້ອງຫຼອນຈະບໍ່ມາກວດເນາະ ເພາະວ່າອັນນີ້ເປັນຕາມກົດໝາຍຂອງລາວເຮົາ ຄືຖ້າຈະແບບໄປທ່ຽວລາວ ມັນຕ້ອງໄປແຈ້ງກ່ອນ ອີ່ຫຍັງປະມານນີ້ທຸກຄົນເນາະ. ອັນນີ້ຄືແນະນຳໃຫ້ທຸກຄົນແລ້ວ ທຸກຄົນ